ຜົ່າຜູ້ນ້ອຍ ແຂວງບໍ່ແກ້ວ ຈັດງານສະເຫຼີມສະຫຼອງບຸນປີໃໝ່ລາວປະຈຳ ພ.ສ. 2568 ຢ່າງເປັນຂະບວນການຟົດຟື້ນມ່ວນຊື່ນ. ງານດັ່ງກ່າວໂດຍການເຂົ້າຮ່ວມຂອງທ່ານ ເພັງສອນ ແກ້ວວິໄລ ຮອງເລຂາພັກແຂວງ, ມີບັນດາການນຳຂອງແຂວງ, ເມືອງ, ນັກທຸລະກິດ, ພໍ່ຄ້າຊາວຂາຍ, ພີ່ນ້ອງເຜົ່າຜູ້ນ້ອຍພາຍໃນແຂວງ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນມ່ວນຊື່ນ. ທ່ານ ຄຳຍິນ ໄຊຍະວົງ ປະທານກອງທຶນເຜົ່າຜູ້ນ້ອຍແຂວງບໍ່ແກ້ວ ໃຫ້ຮູ້ວ່າ ບຸນປີໃໝ່ລາວໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເຊິ່ງເຜົ່າຜູ້ນ້ອຍກໍຄືເຜົ່າອື່ນໆໃນລາວ ທີ່ເຄີຍໄດ້ຈັດຕັ້ງປະຕິບັດກັນມາເປັນເວລາດົນນານ. ບຸນປີໃໝ່ລາວປະຈຳປີ ພ.ສ. 2568 ຄ.ສ. 2025 ປະເທດລາວປະກອບມີ 50 ຊົນເຜົ່າ ແລະ ແຂວງບໍ່ແກ້ວມີ 13 ຊົນເຜົ່າ. ໃນນັ້ນ, ເຜົ່າຜູ້ນ້ອຍກໍເປັນເຜົ່າໜຶ່ງທີ່ນອນຢູ່ໃນນັ້ນ ແລະ ດຳລົງຊີວິດຢູ່ຮ່ວມກັນກັບເຜົ່າອື່ນໆ. ຕົ້ນກຳເນີດຂອງເຜົ່າຜູ້ນ້ອຍແມ່ນມາຈາກປະເທດມົງໂກລີ, ຍ້ອນເສິກສົງຄາມ, ການກົດຂີ່ຂູດຮີດຂອງສັກດີນາ, ການດຳລົງຊີວິດພົບຄວາມຫຍຸ້ງຍາກ, ຈຶ່ງເຄື່ອນຍ້າຍມາອາໄສຢູ່ພູພຽງຕິເບດ ປະເທດຈີນ. ຈາກນັ້ນເຄື່ອນຍ້າຍມາຢູ່ປະເທດພະມ້າ ແລະ ປະເທດໄທ, ຈຶ່ງເຂົ້າມາປະເທດລາວ ຜ່ານຫ້ວຍຊາຍ, ຜ່ານເມືອງນາໝໍ້ ແຂວງອຸດົມໄຊ, ແລ້ວເຄື່ອນຍ້າຍໄປຕັ້ງຖິ່ນຖານຢູ່ແຂວງຜົ້ງສາລີ ຈົນເຖິງປັດຈຸບັນ. ປີ 1972 ຍ້ອນຄວາມຮຽກຮ້ອງຕ້ອງການຂອງປະເທດຊາດ, ແຂວງຜົ້ງສາລີກໍໄດ້ສົ່ງທະຫານກອງພັນ 11 ກອງອາສາສະໝັກກອງລຳລຽງ ເຂົ້າມາປົດປ່ອຍແຂວງຫຼວງນ້ຳທາ, ໂດຍສະເພາະເມືອງຫ້ວຍຊາຍ, ໃນນັ້ນ 75 ສ່ວນຮ້ອຍແມ່ນເຜົ່າຜູ້ນ້ອຍ. ຕໍ່ມາປີ 1975 ປະເທດຊາດໄດ້ຮັບການປົດປ່ອຍ, ກຳລັງປະກອບອາວຸດຈຳນວນໜຶ່ງແມ່ນກັບຄືນແຂວງຜົ້ງສາລີ, ອີກຈຳນວນໜຶ່ງກໍໄດ້ອາໄສຢູ່ແຂວງບໍ່ແກ້ວ. ການຈັດງານບຸນປະເພນີຊົນເຜົ່າຜູ້ນ້ອຍຢູ່ແຂວງບໍ່ແກ້ວປີນີ້ ກໍເພື່ອອະນຸລັກຮັກສາຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ, ຮີດຄອງປະເພນີອັນດີງາມຂອງເຜົ່າຜູ້ນ້ອຍ ປະໄວ້ໃຫ້ລູກໃຫ້ຫຼານຕະຫຼອດໄປ ແລະ ມີການບາສີສູ່ຂວັນ ພ້ອມທັງອວຍພອນເຊິ່ງກັນແລະກັນ, ຊົມການສະແດງສິລະປະວັນນະຄະດີ, ບົດຟ້ອນ, ສຽງຂັບ, ສຽງລຳຂອງເຜົ່າ, ເປັນການສ່ອງແສງໃຫ້ເຫັນເຖິງວິຖີຊີວິດ, ການສົ່ງເສີມອະນຸລັກຮັກສາຮີດຄອງປະເພນີ, ການນຸ່ງຖືແຕ່ງກາຍທີ່ເປັນເອກະລັກສະເພາະຂອງເຜົ່າ, ສ່ອງແສງເຖິງມູນເຊື້ອຄວາມດຸໝັ່ນຂະຫຍັນພຽນໃນການອອກແຮງງານ, ຄວາມອຸດົມຮັ່ງມີ ແລະ ສວຍງາມຂອງບ້ານເກີດເມືອງນອນ, ດິນແດນແຫ່ງອັນຍະມະນີທີ່ລືຊື່, ຮອຍຍິ້ມແຫ່ງຄວາມມີສະເໜ່ຂອງເຜົ່າຜູ້ນ້ອຍຢູ່ແຂວງບໍ່ແກ້ວ.